ທາຍສະບາຍດີທຸກຄົນ ພໍ້ກັບແມ່ຄອມຄືເກົ່າ ທາງຊ່ອງຄອມມີລູກຊາວນາ. ເປີດຄລິບມາກໍໄດ້ຮັບຂ່າວດີຈາກເອື້ອຍກັບອ້າຍທາງ USA ອີກແລ້ວພີ່ນ້ອງ. ສາມຖົງສີ່ໄຖ່. ມື້ນີ້ແມ່ຄອມມາຊ່ອຍວຽກໃນງານໂຮງຮຽນເນາະ ກໍເລີຍນັດກັບແມ່ຄ້າຜູ້ທີ່ເອື້ອຍທິບເພິ່ນຊື້ເຄື່ອງນຳມາສົ່ງກັນຢູ່ໃນໂຮງຮຽນເນາະ. ມື້ນີ້ເປັນງານບຸນຜ້າປ່າສາມັກຄີຢູ່ໂຮງຮຽນບ້ານໜອງແຕ້ ຊື່ໂຮງຮຽນກໍ ມຊ ນາບໍ່ເນາະທຸກຄົນ ກໍເລີຍນັດກັນມາສົ່ງຢູ່ນີ້. ສຳລັບມື້ນີ້ເນາະ ຂ່າວດີທີ່ໄດ້ຮັບກໍຄືເອື້ອຍນ້ຳທິບກັບອ້າຍລູທາງ USA ເພິ່ນຊື້ສົ້ມຜັກ ສົ້ມຜັກ ມີສົ້ມຜັກບົ່ວ ສົ້ມຜັກສຽນ ແລ້ວກໍໝາກຖົ່ວ ຊີ້ນແຫ້ງ. ອັນນີ້ໝາກຂາມປ້ອມຂອງແຖມ ເອື້ອຍເພິ່ນວ່າ ແມ່ຄ້າເພິ່ນແຖມໃຫ້. ຂາມປ້ອມນີ້ກໍແມ່ຄອມນີ້ແຫຼະຊິເປັນຄົນເອົາມາກິນ. ມັກກິນໝາກຂາມປ້ອມ ກິນມື້ລະໜ່ວຍສອງໜ່ວຍເນາະ. ສຳລັບໝາກຖົ່ວນະມີຢູ່ 13 ມັດ. ສົ້ມຜັກນີ້ເບິ່ງ ລືມຊະ ຈັກຖົງວະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສົ້ມຜັກ 11 ຖົງ. 11 ຖົງນີ້ໃຫ້ແມ່ຕ້າສອງຖົງ ໃຫ້ນາງຄາດີສາມ ໃຫ້ນາງຄຳສອງ ແມ່ຄອມສີ່ເນາະ ແມ່ຄອມສີ່ຖົງ. ໝາກຖົ່ວນີ້ມີ 13 ໃຫ້ນາງຄຳສອງ ແມ່ຕ້າສອງ ນາງຄາດີສາມມັດ ແລະ ແມ່ຄອມນີ້ເຫຼືອຢູ່ຫົກມັດເນາະ. ບາດນີ້ມີຊີ້ນແຫ້ງຫັ້ນ 10 ມັດ ຊີ້ນແຫ້ງ 10 ມັດ ເອື້ອຍວ່າໃຫ້ແມ່ຄອມປັນກັນກັບນາງຄາດີເນາະ ຜູ້ລະຫ້າມັດ. ນາງຄາດີໄດ້ຫ້າ ແມ່ຄອມໄດ້ຫ້າ ຊີ້ນແຫ້ງເນາະ. ກະຊິໃຫ້ລູກໃຫ້ຫຼານມາເອົາຢູ່ນີ້ເລີຍໄດ໋ ເພາະວ່າເຂົາເຈົ້າກໍມາວຽກໃນໂຮງຮຽນຄືກັນເນາະ. ຄືແມ່ຕ້າກັບລູກສາວເພິ່ນມາເຂົ້າໂຮງຮຽນຢູ່ນີ້ ກະຊິໃຫ້ລູກສາວເພິ່ນຖືເມືອ. ສຳລັບນາງຄາດີກະເອື້ອຍລາວມາເຂົ້າໂຮງຮຽນຢູ່ນີ້ເນາະ ນາງແພນນີ ກັບປານີ ເພິ່ນກໍມາເຮັດວຽກຊ່ວຍຢູ່ໃນນີ້ ເຮັດວຽກເຮັດຢູ່ເຮັດກິນຢູ່ໃນໂຮງຮຽນນີ້ ກໍຊິໃຫ້ຊຸມເພິ່ນຖືເມືອເລີຍເນາະ. ສະບາຍດີ. ໝາກຖົ່ວກັບສົ້ມຜັກ ເບິ່ງເດີ ນີ້ເດີຂອງເຈົ້າ ໝາກຖົ່ວສອງມັດກັບສົ້ມຜັກສາມຖົງ. ຝາກໃຫ້ຖືເມືອເລີຍ. ໂອເຄ ແມ່ນແລ້ວ ວຽກຈັ່ງເມືອ ມັນບໍ່ເນົ່າດອກ ປະໄວ້ນີ້ກ່ອນກໍໄດ້ ບັດເມືອຈັ່ງມາເອົາ. ໂຕນີ້ຂອງແພນນີ ຂອງຄາດີ. ຂອບໃຈຫຼາຍໆເດີ ແມ່ທີ່ເຂົ້າມາຊື້ໃຫ້ລູກ ຂໍໃຫ້ພໍ່ກັບແມ່ຢູ່ດີມີແຮງ. ໂອເຄ ຂອງເຈົ້ານະພິເສດ ມີຊີ້ນແຫ້ງຫ້າມັດ. ໂອເຄ ບັດເມືອຈັ່ງມາເອົາເດີ ເອົາໄວ້ນີ້ກ່ອນເດີ. ໂອເຄ ເອົາ ຂອບໃຈ ຂອບໃຈ ໄດ້ແຫຼະ ຈື່ເດີ ຂອງໃຜຂອງລາວ ປະໄວ້ຢູ່ນີ້ເດີ ບັດເມືອແລ້ວພາກັນມາເອົາ. ໂອເຄ ໄປໄດ້ບັດນີ້. ໄດ້ຮັບຂອງຝາກຈາກເອື້ອຍກັບອ້າຍທາງ USA. ແມ່ນ ເອົາເຂົ້າໄປໃນຊະເຮີ້ຍ ມັນຕາກແດດ ມັນຊິບຸໄປແຫຼະ ມັນຊິ ອັນນີ້ເຮີ້ຍ ແຈ່ວ ແຈ່ວນະເຮີ້ຍ ແຈ່ວ. ກໍມາຕໍ່ບັນຍາກາດໂຮງທານຂອງພໍ່ຄູເນາະ ຈາກປະເທດໄທ ໃນງານບຸນຜ້າປ່າສາມັກຄີ ຫາທຶນສົມທົບສ້າງຫ້ອງຮຽນໃໝ່ໃຫ້ນັກຮຽນເນາະ ເພາະວ່າໂຮງຮຽນ ມຊ ມ.ປາຍນາໂມງເນາະ. ໂອ້ຍ ມາແລ້ວ ຫ້ອງຮຽນຍັງບໍ່ຄົບເນາະ ມີເຈັດຊັ້ນຮຽນ ແຕ່ວ່າຫ້ອງຮຽນເພິ່ນມີຫົກຫ້ອງ. ບັນຍາກາດ ບັນຍາກາດຕອນນີ້ ທາງເອື້ອຍພອນກັບເອື້ອຍຕຸກກຳລັງຕັກເຂົ້າປຽກ ແຈກຢາຍໃຫ້ລູກຫຼານ ໃຫ້ແຂກມາຮ່ວມງານ ໄດ້ກິນທ່ຽງເນາະ. ພິເສດ ພິເສດທີ່ຂາດບໍ່ໄດ້ກະໂງ່ມາຫາເອື້ອຍນ້ຳທິບກັບອ້າຍລູຄືເກົ່າເນາະ ທີ່ຊື້ຂອງກິນໃຫ້ມື້ນີ້ ກໍຂໍໃຫ້ເອື້ອຍຢູ່ດີມີແຮງ ສຸຂະພາບເຂັ້ມແຂງເດີ. ແມ່ຄອມກໍໄດ້ໝາກຖົ່ວຫົກມັດ ແລ້ວກະອັນຊີ້ນຫຼອດຫ້າມັດ ແລ້ວກະມີອັນສົ້ມຜັກອີກສີ່ຖົງເນາະ ແບ່ງປັນກັນກັບນາງຄຳ ນາງຄຳກັບໝາກຖົ່ວສອງ ສົ້ມຜັກສອງ ນາງຄາດີລູກສາວເອື້ອຍກັບອ້າຍກັບໝາກຖົ່ວສາມ ສົ້ມຜັກສາມ ສ່ວນແມ່ຕາເນາະ ສົ້ມຜັກສາມ ໝາກຖົ່ວສອງມັດເນາະ. ພິເສດນາງຄາດີກໍໄດ້ອັນນ່າ ຊີ້ນແຫ້ງອີກຫ້າຖົງ ກໍຂໍໃຫ້ເອື້ອຍກັບອ້າຍຢູ່ດີມີແຮງ ສຸຂະພາບເຂັ້ມແຂງ ເຮັງໆລວຍໆ ຕະຫຼອດປີຕະຫຼອດໄປເດີ. ຂາຍປະກັນໄພກໍໃຫ້ລູກຄ້າຫຼາຍໆ. ຝາກກົດໄລ ກົດແຊ ກົດຕິດຕາມຊ່ອງຕຳຫຼວດສຸວານຢູ່ຕ່າງແດນແດ່ເດີພີ່ນ້ອງ ເປັນກຳລັງໃຈໃຫ້ເອື້ອຍກັບອ້າຍເພິ່ນເນາະ. ມື້ນີ້ເປັນງານບຸນໃຫຍ່ຢູ່ໃນໂຮງຮຽນເຮົາ. ເປັນໃດເຮີ້ຍ? ແຊບຢູ່. ແຊບແລ້ວ ເດີ ມາກິນນຳກັນເດີ. ເອົາບໍ່ບ່ວງເລັກ? ບ່ວງນີ້ສົດຖະໜັດຢູ່ບໍ່? ທາງສາລາກໍມີກອງບຸນກອງໜຶ່ງເນາະ ຄູບາອາຈານເພິ່ນສັນເພນແລ້ວ ຖວາຍແລ້ວ ທັງອອກຕົນຍາດໂຍມທີ່ມາຮ່ວມອະນຸໂມທະນາ ຮ່ວມທຳບຸນ ກະແມ່ນກິນເຂົ້າຢູ່ເທິງສາລາພຸ້ນກະມີເນາະ ພາກສ່ວນໜຶ່ງ. ສ່ວນຢູ່ໂຕະເຕັນນີ້ກະມີທັງຄູ ທັງນັກຮຽນເນາະ ມີນັກຮຽນທັງ ມຊ ປາກຊ່ອງແດ່ ເພິ່ນຊິມາຮ່ວມເຕະບານມິດຕະພາບພາກບ່າຍນີ້ເນາະທຸກຄົນ. ແຂ່ງຂັນບານເຕະມິດຕະພາບລະຫວ່າງ ມຊ ນາບໍ່ ກັບ ມຊ ປາກຊ່ອງ. ໂຄງການຊິສ້າງຫ້ອງຮຽນຫ້ອງໃໝ່ ທຶນຮອນ ທາງເບິ່ງມື້ນີ້ຈັກຊິໄດ້ສ່ຳໃດເນາະທຸກຄົນ ງົບປະມານ. ຕິດຕາມຮັບຊົມໄປ ຟັງໄປ ຖ້າບໍ່ໄດ້ສະຫຼຸບໃນຄລິບນີ້ກໍຄລິບໜ້າເດີທຸກຄົນເດີ. ບໍ່ໃຫ້ ຄັນຊິຊອບໄປ ເຂົາຢ້ານມັນກາຍ ເຖິງເວລາຊິກິນຊິຫງັບແລ້ວເດ້ບາດນີ້. ໂອ້ຍ ຫານ້ອງຍານາງເພິ່ນວ່າ ເອົາອີນາງ ເອົາ. ນ້ອງບໍ່